ຄືເຫັນພາກັນຍ່າງມາແຊວໆຢູ່. ພາກັນມານີ້ຢາກ ມາແຕ່ເບິ່ງທີ່. ໂດຍ. ໄກບໍ່? ໂດຍ ບໍ່ໄດ້ໄກ ນີ້ໆແລ້ວນະ. ບໍ່ໄດ້ໄກປານໃດເນາະ. ໂດຍ. ຕາມທາງນີ້. ຕາມທາງ. ໂດຍ ພາໄປເບິ່ງໄດ້ອີກບໍ່? ໄດ້ບໍ່? ໄດ້. ຊິໄປບໍ່? ໄປເດ້ເນາະ ໄປເບິ່ງດູກ່ອນເນາະ ພີ່ນ້ອງເອີຍ. ໄປນ້ອງ ໄປນຳກັນໄດ້ເນາະ. ໂດຍ. ຕອນນີ້ກຳລັງຊິພາກັນຍ່າງໄປເບິ່ງທີ່ໃໝ່ຂອງນ້ອງປຸຍ ນ້ອງນາ ພີ່ນ້ອງເອີຍເນາະ. ນ້ອງປຸຍ ເອີຍ ບໍ່ແມ່ນ ເວົ້າຜິດເດ້. ມາພີ້ບໍ່ບັດນີ້? ໂດຍ. ມາມື້ໃດຊິໄດ້ມ້າງມາ? ບໍ່ຮູ້ຄືກັນ ເຂົາວ່າວັນຈັນຊິມາ. ວັນຈັນບໍ່? ໂດຍ. ໂອ້ ພີ່ນ້ອງເອີຍ ເພິ່ນຊິ ອັນນີ້ຄືອັນທີ່ໃໝ່ຂອງ ອໍ ນີ້ບໍ່ ຊຸມເຈົ້າ ນ້ອງໄກ່ທອງ. ໂດຍ. ມາທາງນີ້ບໍ່? ໂດຍ. ໂຕ ໂອ້ ດິນມັນໃກ້ທາງໃຫຍ່ເດ້ເນາະ. ໂດຍ. ດິນມັນກໍ ໂດຍ. ດິນມັນກໍໃກ້ທາງເນາະ. ຄັກອີ່ຫຼີນີ້. ຕະຫຼົກ. ເອົາ ພີ່ນ້ອງເອີຍເນາະ ພົບພໍ້ກັນຕອນຄ່ຳໆ ຕອນແລງໆເດີ ພີ່ນ້ອງເອີຍ. ເດີນທາງເຂົ້າມາຮອດບ້ານນ້ອງດິນດາແລ້ວເນາະ ນ້ອງກັນຍາ ພີ່ນ້ອງເອີຍເນາະ. ໄດ້ຍິນຂ່າວວ່າທາງຄອບຄົວນ້ອງໄກ່ທອງ ພີ່ນ້ອງເອີຍເນາະ ເພິ່ນມີຂ່າວດີ. ທາງບ່າວພອນເພິ່ນກໍວ່າ ມີທາງຜູ້ຫຼັກຜູ້ໃຫຍ່ເພິ່ນຊື້ເນາະ ຊື້ທີ່ຊື້ທາງໃຫ້ ພີ່ນ້ອງເອີຍເນາະ ໝ່ອງພັກໝ່ອງເຊົາເພິ່ນນີ້ແຫຼະເນາະ. ແລ້ວກະໄດ້ຍິນວ່າເພິ່ນຊິມ້າງເຮືອນຫຼັງນີ້ອອກໄປຢູ່ທີ່ໃໝ່ບາດນີ້ ພີ່ນ້ອງເອີຍເນາະ. ເອົາ ດຽວເຮົາຊິໄປຖາມໄຖ່ເພິ່ນກ່ອນເນາະ ໄປສະແດງຄວາມຍິນດີນຳເພິ່ນກ່ອນ. ໄດ້ຍິນຂ່າວວ່າເພິ່ນຊິໄດ້ຫຍັງເກາະ ເຮືອນໃໝ່ບໍ່ ຫຼືທີ່ໃໝ່ນີ້ແຫຼະ ພີ່ນ້ອງເອີຍເນາະ ໄດ້ຍັບຍ້າຍໄປພຸ້ນ. ຜູ້ທາງນ້ອງໆເພິ່ນກໍນັ່ງສະຫຼຸສະຫຼອຍຢູ່ນີ້ເນາະ. ສະບາຍດີເດີ. ໂອ້ຍ ໂທ້ ພີ່ນ້ອງເອີຍເນາະ ຢູ່ພ້ອມໜ້າພ້ອມຕາກັນມື້ນີ້ເນາະ. ທາງນ້ອງເພິ່ນຜູ້ນີ້ເດ້ ສາມາດແຕ່ກ່ອນຄືຍັງບໍ່ທັນໄດ້ເຫັນຢູ່. ຫຶ? ໂດຍ ໃຜຜູ້ນີ້ ເປັນພີ່ນ້ອງກັນນີ້ບໍ່ ຫຼືວ່າເອື້ອຍເຈົ້າບໍ່ ຫຼືວ່າແນວໃດ ຫຼືວ່ານ້ອງບໍ່? ພີ່ນ້ອງກັນ. ເພິ່ນມາຫຼິ້ນນຳບໍ່? ຢູ່ໃສ ຢູ່ໃສບ້ານເຈົ້າ? ເອົ້າ ໃກ້ກັບໜອງສະ. ໃກ້ກັບໜອງສະ. ເພິ່ນມາຫຼິ້ນນຳບໍ່? ອໍ ເບິ່ງໆ ເອົາໄມໃຫ້ນ້ອງມາກ່ອນ. ເປັນຈັ່ງໃດ? ເອົາ ຊິເອົາເຈາະໄມ. ພາກັນມາແຕ່ໃສກິນນີ້ ຄືເຫັນພາກັນຍ່າງມາແຊວໆຢູ່? ພາກັນມານີ້ຢາກ ມາແຕ່ເບິ່ງທີ່. ໂດຍ. ໄກບໍ່? ໂດຍ. ບໍ່ໄດ້ໄກ ນີ້ໆແລ້ວນະ. ບໍ່ໄດ້ໄກປານໃດເນາະ. ໂດຍ. ຕາມທາງນີ້. ຕາມທາງ. ໂດຍ. ພາໄປເບິ່ງໄດ້ອີກບໍ່? ໄດ້ບໍ່? ໄດ້. ຊິໄປບໍ່? ໄປເດ້ເນາະ ໄປເບິ່ງດູກ່ອນເນາະ ພີ່ນ້ອງເອີຍ. ໄປນ້ອງ ໄປນຳກັນໄດ້ເນາະ. ຊິໃຫ້ທາງນ້ອງເພິ່ນພາໄປເບິ່ງທີ່ ພີ່ນ້ອງເອີຍເນາະ. ໄດ້ຍິນຂ່າວວ່າເພິ່ນໄດ້ທີ່ໃໝ່ເນາະ ໄປເບິ່ງກ່ອນ ໄປເບິ່ງທີ່ເພິ່ນກ່ອນ ພີ່ນ້ອງເອີຍ. ໂດຍ. ໂດຍ ໄປ ສະບາຍດີ. ໄປໄວເລີຍເດີ. ທີ່ໃໝ່ໃຊ່ນະ. ໄປ ບໍ່ໃຊ່ ໄປເບິ່ງທີ່ໃໝ່ພຸ້ນ ຕາມມາແລ້ວເຈົ້າກະເນາະ. ເພີ່ມເຕີມອີກບໍ່? ເຕີມອີກເທື່ອໜຶ່ງບໍ່? ໄກຢູ່ ບໍ່ໄກປານໃດເນາະ. ໂດຍ. ນ້ອງ ໂອ້ ຍັງບໍ່ຈື່ຊື່ນ້ອງເພິ່ນຢູ່ ພີ່ນ້ອງເອີຍ. ນ້ອງປຸຍກັບນ້ອງນາງ. ນ້ອງປຸຍ. ໂດຍ. ນ້ອງປຸຍ. ໂດຍ. ທີ່ນະກວ້າງຫຼາຍປານໃດ? ກວ້າງຫຼາຍ ຄວາມກວ້າງ ຄວາມຍາວ ປະມານ ນີ້ບໍ່? ໂດຍ. ຕອນນີ້ກຳລັງຊິພາກັນຍ່າງໄປເບິ່ງທີ່ໃໝ່ຂອງນ້ອງປຸຍ ນ້ອງນາ ພີ່ນ້ອງເອີຍເນາະ. ນ້ອງປຸຍ ເອີຍ ບໍ່ແມ່ນ ເວົ້າຜິດເດ້. ທ່ຽວແຕ່ລືມເນາະ. ໂອ້ຍ ຄວາມຈຳບໍ່ຄ່ອຍດີປານໃດ ຕ້ອງກິນປາຫຼາຍໆໄດ້ແບບນີ້. ເຖົ້າແລ້ວຂ້ອຍວ່າລືມງ່າຍ. ມື້ໃດຈະ ຄືໄດ້ຍິນວ່າຊິຍ້າຍກັບມ້າງໂຕນັ້ນມາພີ້ບໍ່ບັດນີ້? ໂດຍ. ມື້ໃດຊິໄດ້ມ້າງມາ? ບໍ່ຮູ້ຄືກັນ ເຂົາວ່າວັນຈັນຊິມາ. ວັນຈັນບໍ່? ໂດຍ. ວັນຈັນ. ໂອ້ ພີ່ນ້ອງເອີຍ ເພິ່ນຊິ ອັນນີ້ຄືອັນທີ່ໃໝ່ຂອງ ອໍ ນີ້ບໍ່ ຊຸມເຈົ້າ ນ້ອງໄກ່ທອງ. ໂດຍ. ມາທາງນີ້ບໍ່? ໂດຍ. ໂຕ ໂອ້ ດິນມັນໃກ້ທາງໃຫຍ່ເດ້ເນາະ. ໂດຍ. ດິນມັນກໍ ເນາະ. ໂດຍ. ດິນມັນກໍໃກ້ທາງເນາະ. ຄັກອີ່ຫຼີອັນນີ້. ຕະຫຼົກ. ອັນນີ້ເຮົາຊິເອົາອອກໄດ້ໃດວະ? ເອົາໄມ້ທາງຂຶ້ນໄດ້ບໍ່ວະ ຫຼືວ່າຕ້ອງເອົາອອກໄດ້ໃດວະໂຕນີ້? ສາຍໄຟເນາະ ຂ້ອຍຢ້ານມັນກຸ້ມເດ້. ວ້າ ຊິກຸ້ມໄວ້ກຸ້ມວ່າແທ້ວ່າ. ເອົາໄມ້ສູ້ໆ ດູວ່າຊິ ຢ່າມັນຂາດ ບໍ່ເຮັດອີກແລ້ວ ບໍ່ເຮັດກໍຢ່າ. ໃຫ້ໜ້າທີ່ເພິ່ນເຈົ້າຂອງໄຟເນາະ ຜູ້ຫຼາຍກິ່ງເລີຍ. ທາງໄດ້ໄວດີເນາະນ້ອງເນາະ. ໂດຍ. ຍ່າງຕໍ່ກາງເວັນນະ. ຕອນປະມານນັ້ນ. ຮອດ ອໍ ຮອດຫຼັກພຸ້ນບໍ່? ໂດຍ. ໂອ້ ຫຼັກພຸ້ນໃດ ຄືວ່າ 15 ຄູນ 25. ບໍ່ຮູ້ ໄດ້ນຳ. ໄດ້ຍິນບ່າວພອນເວົ້າໄດ໋ ຄວາມຍາວນີ້ 25. ເຈົ້າກໍຈຸກອະໄລ. ໂອ້ ປູກເຮືອນໄດ້ຕັ້ງສອງຫຼັງສາມຫຼັງພຸ້ນເດ້. ນັ້ນຕິ. ເນາະ. ຄືວ່າ 30 ລ້ານບໍ່ເນາະ ແມ່ນບໍ່? ບໍ່ຮູ້ຄືກັນ. ໄດ້ຍິນບ່າວພອນເວົ້າວ່າ 30 ລ້ານພຸ້ນເດ້ພີ່ນ້ອງ. 30 ລ້ານບໍ່? ປະມານນີ້. ແມ່ນ. ໂອ້ ຊື້ເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ປັກຫຼັກປັກຫຍັງໄວ້ຄັກແນ່ແລ້ວບາດນີ້. ຮອດຫຼັກນີ້ ຮອດບໍ່? ຮອດຫົວມັນບໍ່? ໂດຍ. ບໍ່ຮອດຫົວນີ້ ຮອດຕົວນີ້. ຈາກນີ້ໄປນີ້ບໍ່? ໂດຍ. ອັນນີ້ບໍ່ແມ່ນເນາະ? ໂດຍ. ອໍ 15 ນະ ຮອດບໍ່ 15? ເອົ້າ ບ່າວພອນວ່າ 15 ໄດ໋. 15 ຄູນ 25. 15 ມັນກໍປະມານນີ້ນະ 15 ເນາະ 15 ຄູນ 25. 15 ເນາະ ປະມານ 25. ຖືວ່າຢູ່ໝ່ອງທຳເລກໍໂອເຄຢູ່ແຫຼະເນາະ ແຕ່ວ່າກໍຫ້ວຍແນມໄປກໍຢາກນັ້ນຢູ່. ໄກຫຼອກແຫຼະ ທາງນອກເພິ່ນກໍດຸໝັ່ນຫາເຫັດຫາຮອນຢູ່ເນາະ. ໂດຍ. ໄປຫາໜໍ່ໄມ້ຢູ່ໃສແຕ່ເກົ່າ? ໜໍ່ໄມ້ຢູ່ ເຮັດບໍ່ເດີ ຫາບັງຢູ່ພຸ້ນບັດນີ້ເນາະ. ຫາບັງ ຫາບັງລອຍນີ້. ຄືບັກໄມ້ໄດ້ຈ້ະ. ຄືບັກໄມ້ມັນຍັງ ຢາກໄດ້ຈັກໄດ້. ຮະ? ຄືບັກໄມ້ ຕ້ອງຖາມທາງນ້ອງເພິ່ນ. ຄືບັກໄມ້ແປວ່າຫຍັງເນາະ? ແຢ່ລວງ. ຮະ? ຕະແຢ່ລວງ. ຫຍັງເນາະບາດນີ້ເນາະ ຄືບໍ່ຄືກັນບາດນີ້. ບໍ່ແມ່ນພັນພື້ນບໍ່ ຄືບັກໄມ້ເນາະ. ເວົ້າໄປຊັ້ນແຫຼະ ຂ້ອຍກໍເນາະ ແນວບໍ່ໄດ້ຮູ້ເນາະ. ຈຳມາແຕ່ໃສນີ້ບໍ່? ນະ ຈື່ມາແຕ່ໃສ? ໃນຢູທູບບໍ່? ໄດ້ຍິນບ່າວຈິດເພິ່ນດອກເວົ້າສູ່ຟັງຫັ້ນນາ. ເວົ້າຊະ ບັດນີ້ທ່ານນ້ອງທາງມື້ອື່ນແຄ່ນີ້ນະ ກວ້າງປະມານ ຄ່ຳແລ້ວ. ຄ່ອຍທາງໄປແລ້ວກໍຖືວ່າບໍ່ຮົກປານໃດເນາະ. ບໍ່ຮົກປານໃດ ພີ່ນ້ອງເອີຍ. ຕື້ນະ ຕື້ນະ ເປາະນະ ເປາະນະ ສົດກໍຊິເຈີ ກວ້າງຢູ່ ໂອເຄ ພີ່ນ້ອງເອີຍ. ມີແຕ່ເພິ່ນບໍ່ມາບໍ່ ເຂົາວ່າວຽງເນາະ. ມີແຕ່ເຮົາຊິເມືອກ່ອນໄດ້ບາດນີ້ເດ້. ອັນນັ້ນ ບໍ່ ມາເບິ່ງເດ້ ມາເບິ່ງວ່າມັນສ່ຳໃດ ກໍຖືວ່າໂອເຄຢູ່. ໄປພຸ້ນນະ ມີບ້ານອີກບໍ່ນີ້ເນາະ? ເປັນບ້ານບໍ່? ເປັນບ້ານອີກເນາະ. ຊອກແຊກອີກແຖວນີ້ເນາະ ເຮົາເລີຍ. ເນາະ ຢູ່ບ້ານມັນເຕຍໄປ ເວົ້າຫຍັງເດ້ບາດນີ້ເນາະ. ມຶນປຶດ ແຕ່ເພິ່ນຊິດ່າວ່າໃສກໍຍັງຍິ້ມເສີຍໄດ້ນີ້ນະ. ບໍ່ໄດ້ດ່າ. ເອົາອີ່ຫຼີໄດ໋. ວ່າ ເອົາເນາະ ຢູ່ບ້ານໄດ້ ເວົ້າພື້ນວ່າ ກໍຄືວ່າເພິ່ນດ່ານີ້ກໍບໍ່ໄດ້ຮູ້ຫຍັງໄດ໋ ຍິ້ມເສີຍໄດ້ນີ້ນະ. ເຕຍ ລໍຕິດຕາມເຕຍ. ເອົ້າ ແນວເພິ່ນບໍ່ຮູ້ເນາະ. ສົມວ່າບໍ່ຮູ້ ບໍ່ຮູ້ນີ້ບໍ່ຢາກຮ້າຍເນາະ. ຢູ່ບ້ານມັນເຕຍ. ເປັນໝູ່ກັນແລ້ວວະ ຄິດວ່າເລີຍໄປໃຫ້ຈີນເລີຍເນາະ. ກໍບໍ່ໄກປານໃດ ໃກ້ກັບຫຼັກຟືນຫຼັກໄຟພໍດີ. ແຕ່ວ່າສາຍໄຟມັນຄືຕ່ຳແທ້ນີ້ເນາະ. ມັນ ຈື່ມາ ບໍ່ແຮະມັນອອດເຈຍ. ຖ້າອ່ານເລີຍສົງການ ເຮີ້ຍ ເຮີ້ຍ ເລີຍອັນນີ້ ຈະໃຫ້ໜູອັດຄລິບເນຍ ໂອ້ຍ ຖືວ່າໃກ້ທາງໃຫຍ່ເນາະ ວ່າຊະດີ. ຕິດທາງໃຫຍ່ເລີຍ. ເວລາເຮັດ ວ່າມີເດີນທາງຜ່ານໄປສະບາຍຢູ່ ສະດວກສະບາຍເນາະ. ໃກ້ປຸມໃກ້ປ່າ ຫາເຫັດຫາຮອນ ພີ່ນ້ອງເອີຍ. ຍາມເຫັດປວກອອກນີ້ກໍ ໂອ້ຍ ທາງນ້ອງເພິ່ນແຫຼະຊິໝານກ່ອນໝູ່. ໂອ້ ທາງນີ້ເກືອເປັດເກືອໄກ່ເນາະ. ໂທ້ ເນາະ ເປັດໄກ່ຫຼາຍດີເລາະອັນນີ້. ໂອ້ ໂທ້ ຕົ້ມໄກ່ສູ່ເພິ່ນກິນນີ້ແຫຼະ. ເອົ້າ ເປັນເກືອເປັດເກືອໄກ່ ກະຮາລຸງ ຂອງກະຮາລຸງ ຂອງ ທາງອ້າຍເພິ່ນກຳລັງລ້າງຟືນລ້າງໄຟເນາະ. ອາກາດເລີ່ມໜາວແລ້ວເນາະອ້າຍເນາະ. ເຈ້ຍຕາພໍ ຕົວສັ່ນເລີຍ. ເອີ ວັນນີ້ຊິມາຫຼັງນີ້ກໍຢູ່ພຸ້ນ. ເບິ່ງ ເອົານີ້ໃຫ້ນ້ອງເພິ່ນກ່ອນ. ບໍ່ ມາຫານ້ອງເພິ່ນຫຼາຍເທື່ອກໍບໍ່ໄດ້ມີຫຍັງມາຕ້ອນມາຝາກເພິ່ນ ພີ່ນ້ອງເອີຍເນາະ. ໂອ້ ເມື່ອຍ ຕິຈົນໄດ້. ປ້າ ຄຳຝາກລະສະອຶ. ພີ່ນ້ອງເອີຍ. ພາກັນມາແຕ່ເບິ່ງທີ່ໃໝ່ ພີ່ນ້ອງເອີຍເນາະ. ໂດຍ ຄືເກົ່າທາງວ່າເນາະ ມາຮອບນີ້ກະມາວຽກມາງານນຳບ່າວຈິດເພິ່ນ ພີ່ນ້ອງເອີຍເນາະ. ກະມາແລ້ວກະມາຖາມໄຖ່ທາງນ້ອງໆເພິ່ນເນາະ ທີ່ໄດ້ທີ່ໄດ້ທາງເນາະ ທາງຜູ້ຫຼັກຜູ້ໃຫຍ່ເພິ່ນຊື້ໃຫ້. ຈື່ໄດ້ຢູ່ບໍ່ ຜູ້ໃຫຍ່ເພິ່ນຊື້ໃຫ້ໃຜ? ຈື່ບໍ່ໄດ້. ອ້າວ ໂອ້ຍເນາະ ຈື່ກໍບໍ່ໄດ້ບາດນີ້. ອ້າວ ເອີ ແຕ່ ເອີ ຢູ່ໄດ້ລະ. ເພິ່ນບໍ່ໄດ້ອອກຊື່ເນາະ ບາງທ່ານເພິ່ນກໍບໍ່ໄດ້ອອກຊື່ກໍມີ ພີ່ນ້ອງເອີຍ. ເອີ ໃຜເປັນໄຂ້ ຜູ້ນີ້ບໍ່ ເປັນໄຂ້ບໍ່ສະບາຍມື້ນັ້ນນະ? ໂດຍ. ອ່ະ ບ່າວຊື້ອັນນີ້ມາຕ້ອນເນາະ ພີ່ນ້ອງເອີຍ ຊື້ນົມເດີຫຼ້າເດີ. ໂດຍ. ຊື້ນົມ ຊື້ຂະໜົມເນາະ ມາໃຫ້ທາງນ້ອງໆເພິ່ນສູ່ກັນກິນເດີ. ໂດຍ. ຄືໜັກດຽວ. ໜັກບໍ່? ໂດຍ. ມັນຫຼາຍແພັກເນາະ ນົມສາມແພັກ ແລ້ວກໍກັບຂະໜົມນຳແດ່ ພາກັນແບ່ງສູ່ກັນກິນເດີ. ໂດຍ. ໂດຍ ຂອບໃຈເດີອ້າຍເດີ. ໂດຍ ໂດຍ. ເດັກນ້ອຍກໍກິນໄດ້ ຜູ້ໃຫຍ່ກໍກິນດີເນາະ. ເອີ ເລີ່ມມືດແລ້ວພີ່ນ້ອງເອີຍ. ບໍ່ໄດ້ມີໄຟຟ້າບໍ່ຢູ່ເຮືອນ? ບໍ່ ບໍ່ມີ. ໃຊ້ໄຟຫຍັງ? ໃຊ້ໄຟໂຊລາບໍ່? ໂດຍ. ອໍ ໄຟໂຊລາ ພີ່ນ້ອງເອີຍ. ເອົາ ຊະພີ່ນ້ອງເນາະ ທາງບໍ່ແສງກໍຊິບໍ່ລົບກວນທາງນ້ອງເພິ່ນແລ້ວບາດນີ້ເນາະ ມາຖາມໄຖ່ແລ້ວກໍຍິນດີນຳນ້ອງເພິ່ນ. ສະບາຍດີພໍ່? ໂດຍ. ມາແຕ່ເບິ່ງທີ່ເມື່ອກີ້ນີ້. ເປັນຈັ່ງໃດ? ກວ້າງ. ອໍ ກວ້າງຄັກອີ່ຫຼີ. ປ່ຽນເອົາຕອນນ້ຳ. ອໍ ຈັກແມັດຄູນຈັກແມັດກໍ? 15 ຄູນ 25. 15 ຄູນ 25 ເນາະ. ໂດຍ. ອໍ ໂຕ ສຳລັບຊິປຸກເຮືອນບາດນີ້ເນາະ. ໂດຍ. ມີທີ່ເຫຼືອໄວ້ປູກຝັງອີກເນາະ. ໂດຍ. ຜູ້ໃຫຍ່ທາງໃດຊື້ໃຫ້? ຜູ້ໃຫຍ່ໃຈດີໃຫ້ມາຊື້. ທາງບ່າວ ບ່າວພອນ. ບ່າວພອນ. ເທົ່າໃດທີ່ອະ? ເທົ່າໃດທີ່ອັນເບິດ ທັງເບິດຫະ? 30. 30 ລ້ານບໍ່? ໂດຍ. ອໍ ໂຕ 30 ລ້ານ ພີ່ນ້ອງເນາະ. ເກືອບຊິບໍ່ໄດ້. ເກືອບຊິບໍ່ໄດ້ ໄດ້ສູ້ກັນຢູ່ບໍ່? ໂທ້ ກັນໄປໄທກັນມາ. ໂອ້ຍເນາະ ຈັ່ງໃດກໍຊິເອົາໃຫ້ໄດ້ເນາະ. ເອີ ແຕ່ກ່ອນເພິ່ນເວົ້າລາຄາເທົ່າໃດ? ແຕ່ກ່ອນໃຫ້ເຂົາວ່າ ເອົາ ເຈົ້າ 20 ເມັດ ມັນຈະເອົາໄປກິນສະບາຍ ຄັນເອົາອອກອີກ. ອໍ ແຕ່ວ່າເພິ່ນຍື່ນອອກອີກ ແຕ່ກີ້ 15 ຄູນ 20 ຊີ້ບໍ່? ບັດນີ້ເພິ່ນບໍ່ລົດລະ ຍື່ນອອກອີກ. ໂດຍ. ງ່າຍໆ. ເອີ. ໂດຍເຈົ້າ ໂດຍເຈົ້າ. ດີໃຈນຳເດີ. ມື້ໃດຊິໄດ້ມ້າງໄປຢູ່ພຸ້ນບັດນີ້? ວັນຈັນ. ວັນຈັນບໍ່? ໄດ້ຮຸບຫອບໄປຢູ່ພຸ້ນແລ້ວບາດນີ້ເນາະ. ໂດຍ. ເອົາ ໄປຢູ່ທີ່ໃໝ່ກະຂໍໃຫ້ມີແຕ່ສິ່ງດີໆເຂົ້າມາບາດນີ້ເນາະ ໄດ້ເຮືອນໄດ້ຊານຫຼັງໃໝ່ເດີ. ດີໃຈນຳພີ່ນ້ອງເອີຍ ເນາະ ຄວາມຮູ້ສຶກດີໃຈນີ້ດີ. ດີໃຈບໍ່? ໂດຍ. ດີໃຈແຮງບໍ່? ໂດຍ. ແບບບໍ່ເຄີຍມີມາກ່ອນ. ແລ້ວກະຕັ້ງແຕ່ເກີດມາເນາະ ຍັງ ໂດຍ ບໍ່ມີຜູ້ໃດມາຊື້ມາຊ່ອຍໃຫ້ເຮົາຂະໜາດນີ້ເນາະ. ໂດຍ ໂດຍ. ຈັກເພິ່ນຄົນຢູ່ໃສ ບໍ່ໄດ້ຮູ້ຈັກກັນ ເພິ່ນກໍຍັງຊ່ອຍເຮົາໄດ້ຊ່ຳນີ້ເນາະ. ໂດຍ. ແບບບໍ່ເຄີຍມີຄົນຊ່ອຍ ແບບມີພວກອ້າຍນີ້ແຫຼະມາຊ່ອຍ ເນາະ ຖືວ່າເພິ່ນຊ່ອຍໃຫ້ເຮົາໄດ້ດີເນາະ. ໂດຍ. ດີໃຈນຳເດີນ້ອງເດີ. ໂດຍ. ເນາະ ມີແຕ່ວ່າເພິ່ນຊື້ໃຫ້ແລ້ວກະພາກັນຮັກສາໄວ້ເນາະ. ໂດຍ. ພາກັນຢູ່ກັນເຊົາ ປູກເຮືອນປູກຊານຢູ່ນຳກັນນັ້ນແຫຼະເນາະ. ໂດຍ. ວ່າຊິວ່າໄດ້ດິນແລ້ວຊິປູກຜັກ. ຊິປູກຜັກບໍ່? ໂດຍ. ກໍດີຄືກັນພີ່ນ້ອງເອີຍເນາະ. ແຕ່ວ່າເລື່ອງເຮືອນເດ້ ເພິ່ນວ່າຈັ່ງໃດ ມີຂ່າວດີແລ້ວບໍ່? ຍັງບໍ່ ເລື່ອງເຮືອນ? ຍັງ. ອໍ ບໍ່ໄດ້ ກໍຄືເລີ່ມຕົ້ນຊື້ທີ່ກ່ອນ ແບບຄືອັນທາງນ້ອງລິນດາເພິ່ນນີ້ແຫຼະກ່ອນເນາະ. ໂດຍ. ນ້ອງລິນດາເພິ່ນກໍຍັງເລີ່ມແລ້ວນີ້ພີ່ນ້ອງເອີຍ ໄມ້ເພິ່ນກອງເອິນເທີນຢູ່ເນາະ. ຈັກມື້ໃດແດ່ຈັ່ງຊິໄດ້ຍົກຂຶ້ນມາອີກນີ້ເນາະ. ໂດຍ. ຕິດຕາມເບິ່ງຫັ້ນແຫຼະພີ່ນ້ອງເອີຍ ຊິອອກ ເຮືອນເພິ່ນຊິອອກມາເປັນແນວໃດ. ໂດຍ. ເອົາ ຈັ່ງໃດກໍຂໍໃຫ້ທາງນ້ອງໆເນາະ. ໂດຍ. ຄອບຄົວຂອງທາງພໍ່ແຫຼະ ໄດ້ເຮືອນໄດ້ຊານເດີ ພໍໄດ້ຢູ່ກັບລູກກັບເຕົ້າເນາະ. ໂດຍ. ດີໃຈນຳພີ່ນ້ອງເອີຍ ທາງເຮົາ ໂດຍ ກໍໄດ້ມາເຫັນທາງນ້ອງໆເພິ່ນມີຂ່າວດີເຂົ້າມາເລື້ອຍໆເນາະ. ໂດຍ. ໄປ ບາດນີ້ເດີ ມີແຕ່ວ່າບໍ່ລົບກວນແລ້ວເນາະ. ໂດຍ. ກິນເຂົ້າແລງແລ້ວບໍ່ມື້ນີ້? ຍັງ. ຍັງຢູ່. ໂດຍ. ໄດ້ຫຍັງໄດ້ກິນ? ກິນແກງໜໍ່ໄມ້. ແກງໜໍ່ໄມ້ບໍ່? ໂດຍ. ແຕ່ເຮົາບໍ່ໄດ້ກິນ ຢ້ານຜິດກະເພາະ. ເປັນກະເພາະບໍ່? ໂດຍ. ແລ້ວກິນແກງໜໍ່ໄມ້ຫຼາຍພຸ້ນຈັກຕະກີ້ນະ. ໂດຍ. ກິນແກງໜໍ່ໄມ້ຫຼາຍພຸ້ນເນາະ. ໂດຍ. ກິນບໍ່ໄດ້ ເຜັດ. ເຜັດບໍ່? ສ່ວນຫຼາຍກະປົກກະຕິກະໜໍ່ໄມ້ມັນກະ ໜໍ່ໄມ້ດອງກະ ມັນຢາກເຜັດຢູ່ແລ້ວເນາະ. ພວກເຮົາປົກກະຕິເຮົາກິນກະ ເຮົາກິນແຕ່ໜໍ່ໄມ້ມັນກະເຜັດຄືກັນເດ້ ເພາະ ໂດຍ ເຮົາກະ ຕະກຸອາຫາກຸຍ. ອັນນີ້ບໍ່ນ້ອງໄກ່ທອງນະ ເຈົ້າບໍ່? ໃຊ້ໄກ່ເງິນໄດ້ຊະ ໄກ່ເງິນຢູ່ໃສ? ໄກ່ເງິນພຸ້ນ. ໂອ້ຍເນາະ ໄກ່ທອງ ໄກ່ເງິນ ໄກ່ຄຳ. ໂອ້ຍເນາະ ໃຜຕັ້ງຊື່ໃຫ້ນີ້? ແມ່. ເນາະ ຊື່ມ່ວນດີໆເນາະ. ຊື່ມ່ວນອີ່ຫຼີອັນນີ້. ເດີ ອ້າຍເດ້ ບ່າວຫຍັງບໍ່? ຮະ? ອ້າຍບ່າວຫຍັງ ນ້ອງບໍ່ ຍັງບໍ່ທັນຮູ້ຊື່ບ່າວຢູ່ເດນີ້. ໂດຍ. ອ້າວ ຄຸຍກັນມາບັກດົນ ຍັງບໍ່ທັນຮູ້ຊື່ກັນຢູ່ບາດນີ້ເນາະ. ບໍ່ ບໍ່ ມາຫາກັນສາມເທື່ອແລ້ວເດ້ນີ້ເນາະ. ໂດຍ. ສາມເທື່ອກັນແລ້ວ. ບໍ່ໄດ້ຮູ້ຊ້ຳ. ບ່າວແສນເດີ. ໂດຍ. ບ່າວແສນບ້ານເຮົາ ຊື່ຊ່ອງຢູທູບ ພີ່ນ້ອງເອີຍເນາະ. ໂດຍ. ບ່າວແສນ ບ່າວສາລີ ບ່າວວຽງ ບ່າວຈິດ. ໂດຍ. ໂດຍ. ບ່າວສາລີ. ໂດຍ. ອ້າຍບ່າວແສນມາຢາມ ໂດຍ ຢູ່ຕະຫຼອດເລີຍເນາະ. ຄືໃຈດີແທ້ເນາະ. ໂດຍ. ແຕ່ມາຢາມແຫຼະບ່າວກັນເນາະ. ໂດຍ. ບໍ່ມີຫຍັງມາສົມທົບຊ່ອຍຊ້ຳເນາະ ເລື່ອງເຮືອນເລື່ອງຊານກໍໄດ້ ພີ່ນ້ອງເອີຍ. ແຕ່ມາຢ້ຽມມາຖາມນີ້ແຫຼະ ພີ່ນ້ອງເອີຍ. ໂດຍ. ເອົາ ກໍດີຄືກັນເນາະ ທີ່ວ່າມີທາງຜູ້ຫຼັກຜູ້ໃຫຍ່ ທາງບ່າວພອນເພິ່ນຊົດຊ່ອຍເນາະ ເລື່ອງໝ່ອງຢູ່ໝ່ອງເຊົາເນາະ. ຕໍ່ໄປກໍຄືຊິເປັນເລື່ອງເຮືອນເລື່ອງຊານຢູ່ດອກເນາະ. ໂດຍ. ຕິດຕາມເບິ່ງໂຕນີ້ ພີ່ນ້ອງເອີຍ. ຖ້າວ່າທາງຄອບຄົວເພິ່ນມີທາງຜູ້ຫຼັກຜູ້ໃຫຍ່ເຮືອນໃຫ້ຊານໃຫ້ກໍດີໃຈນຳເນາະ. ໂດຍ. ພໍຊິໄດ້ມີໝ່ອງຢູ່ໝ່ອງເຊົາ ເພາະວ່າລູກເຕົ້າກໍຫຼາຍຄົນຊ້ຳເນາະ ພາກັນຢູ່ສຸມກັນຢູ່ນີ້ ພີ່ນ້ອງເອີຍເນາະ. ຖ້າຝົນຕົກ ບໍ່ເອົາໃສ່ແລ້ວ. ກໍວ່າຊິວ່າຖຽງນາກໍບໍ່ແມ່ນ. ແມ່ນຫຍັງສະບາດນີ້ເນາະ ເຮືອນກໍບໍ່ແມ່ນເນາະ. ເຮືອນໄຂ່ໄກ່ນີ້. ເຮືອນໄຂ່ໄກ່ບໍ່? ອັນຄືວ່າເປັນໄມ້ເປັນຕອກນັ້ນເປັນຂອງທາງພໍ່ເອງກໍຊິໄຄແນ່ເນາະ ເຮົາມີທີ່ ໂດຍ ມັນກໍ ເຮົາກໍຊິໄວ້ແນ່ຊີ້ນະ ເຮົາປຸກໃສ່ທີ່ເຮົາເອງເລີຍຊີ້ນະ. ເອົາ ພີ່ນ້ອງ ຄ່ອຍເປັນຄ່ອຍໄປຫັ້ນແຫຼະເນາະ. ໂດຍ. ເພາະວ່າທີ່ຜ່ານມາເຮົາກະຖືວ່າສູ້ຊົນມາສ່ຳນີ້ແລ້ວຊີ້ນະເນາະ ກະຕອນນີ້ກະຍັງມີຜູ້ຫຼັກຜູ້ໃຫຍ່ເພິ່ນມອງເຫັນ ແລ້ວກະມີແຕ່ເຮົາ ເຮັດຄວາມດີຕໍ່ໄປເນາະ ຜູ້ໃຫຍ່ເພິ່ນ ໂດຍ ກໍຊິເບິ່ງເອງດອກອີ່ຫຼ້າ. ໂດຍ. ເອົາ ຕິດຕາມເບິ່ງນຳກັນພີ່ນ້ອງເອີຍ ຂໍໃຫ້ທາງຄອບຄົວເພິ່ນໂຊກດີເນາະ ໄດ້ເຮືອນໄດ້ຊານເດີເນາະ. ໂດຍ ໂດຍ ໄປ ບ່າວຊິຈົບຄລິບກ່ອນເດີບັດນີ້ເດີ. ໂດຍ. ໂດຍ ໂດຍ ເອົາ ຢູ່ດີມີແຮງເດີ. ໂດຍ ໂດຍ ສະບາຍດີ. ສະບາຍດີ. ພຸ້ນແຫຼະ ໂອກາດໜ້າເນາະ ຖ້າມີໂອກາດອີກ ບ່າວກໍຊິມາຫຼິ້ນນຳໃໝ່ເນາະ. ໂດຍ ວ່າມາຫຼິ້ນນຳຊື່ໆໄດ້ ບໍ່ໄດ້ມີຫຍັງໄດ້ ໃຫ້ມາຢູ່ແຕ່ວ່າມີຫຍັງກະ ຊິຫາທາງໃຫ້ນ້ອງໃໝ່ນະ. ຄັນ ຊິໃຫ້ພວກລູກນີ້ແຫຼະ. ໂດຍ ພຸ້ນແຫຼະ ວັນໜ້າວັນໃນເນາະ. ຊິກິນບໍ່? ມາ ຫາໃຫ້ດອກ. ພຸ້ນແຫຼະ ວັນໜ້າວັນໃນກໍໄດ້ ມື້ນີ້ມັນຄ່ຳແດ່ເນາະ. ມື້ໃດມາຕາວຽງຕາເວັນຊະກ່ອນ ມັນຫາກັນໄດ້ ມາມື້ໃດກໍມີແຕ່ຄ່ຳເລີຍນະ. ມາມື້ໃດກໍມີແຕ່ຄ່ຳເນາະ ໂອ້ຍ ວ່າເພື່ອມາຮອດພີ່ນ້ອງເອີຍ. ມາແຕ່ເຊົ້າຈຶ່ງ ທາງນັ້ນກໍຈອດຄ່ຳນະ. ໄປໆ ໃສ່ເນາະພີ່ນ້ອງເນາະ. ບັນຍາກາດຕອນນີ້ກໍເລີ່ມມືດ ຜູ້ໃດເພິ່ນຮອດເຮືອນກໍພໍດີ 11 ໂມງພີ່ນ້ອງເອີຍເນາະ. ແຕ່ລະມື້ກໍພາກັນເຂົ້າມາທາງນີ້ນະ. ໂທ້ ດີໃຈກັບທາງນ້ອງໆເພິ່ນພີ່ນ້ອງເອີຍເນາະ. ໄດ້ທີ່ໃໝ່ ພາໄປເບິ່ງ ພາໄປເບິ່ງ. ພີ່ນ້ອງເອີຍເນາະ ທາງບ່າວແສນກໍຈະໄດ້ຂໍຕົວຈົບຄລິບໄວ້ສ່ຳນີ້ກ່ອນພີ່ນ້ອງເອີຍເນາະ. ຢູ່ດີມີແຮງເດີ ເບິດສູ່ຜູ້ສູ່ຄົນເນາະ. ຜິດພາດປະການໃດກໍຂໍໂທດຂໍອະໄພ ທາງເຮົາກໍແວະມາຢ້ຽມມາຢາມ ຍິນດີນຳນ້ອງເພິ່ນເນາະ ທີ່ວ່າມີທາງຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍເຂົ້າມາ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ສຳບາຍດີພີ່ນ້ອງເອີຍເນາະ.